ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະເສວະນາຈະ ພາລານັງ ປັນດິຕານັນຈະ ເສວະນາ ປູຊາຈະ ປູຊະນີຍານັງ ເອຕັມມັງຄະລະມຸດຕະມັງ. ອິໂຕປະລັງ ສັກກະຈັງ ທຳໂມ ໂສຕັບໂພຕິ. ນະໂອກາດບັດນີ້ ອາດຕະມາຈະໄດ້ສະແດງພະທຳມະເທດສະໜາ ເພື່ອອະນຸໂມທະນາໃນສ່ວນບຸນສ່ວນກຸສົນໃຫ້ເປັນໄປຕາມຮີດຄອງ ເນື່ອງດ້ວຍວັນນີ້ ໄດ້ມີການທຳບຸນຖວາຍທານ ທ່ານພຸດທະບໍລິສັດທັງຫຼາຍ ໄດ້ມາຮ່ວມປະຊຸມພ້ອມພຽງກັນໃນການທຳບຸນທຳກຸສົນເປັນຈຳນວນຫຼາຍຄົນຫຼາຍທ່ານ ເປັນໜ້າທີ່ຊື່ນຊົມອະນຸໂມທະນາເປັນຢ່າງຍິ່ງ. ສະນັ້ນ ເພື່ອເປັນການໂສດສົງອົງສັດທາຂອງບັນດາເຈົ້າພາບ ແລະ ທ່ານສາທຸຊົນພຸດທະບໍລິສັດທັງຫຼາຍ ທີ່ໄດ້ມາຮ່ວມງານໃນວັນນີ້, ອາດຕະມາຈຶ່ງຂໍສາທົກຍົກເອົາພະສັດທຳມະເທດສະໜາ ໃນມັງຄະລະກະຖາວ່າດ້ວຍມຸງຄຸນ ມາເທດໃຫ້ທ່ານທັງຫຼາຍໄດ້ຮັບຟັງ ເພື່ອຈະໄດ້ເກີດເປັນມຸງຄຸນ. ຫຼາຍໆຄົນຫຼາຍໆທ່ານ ກໍມີຄວາມໃຝ່ຝັນ ສິ່ງທີ່ເປັນມຸງຄຸນ, ໃຜກໍຢາກໄດ້ວຽກ, ຢາກໄດ້ງານ, ຢາກໄດ້ການ, ມີການບຸນການກຸສົນ, ມີຄົນລົ້ມຄົນຕາຍ, ມີເຈັບມີໄຂ້, ກໍນິມົນພະສົງອົງຄະເຈົ້າມາສູດເປັນມຸງຄຸນ. ເປັນຫຍັງຈຶ່ງໃຫ້ເພິ່ນສູດ? ສູດມຸງຄຸນນັ້ນ ເພາະຄຳວ່າມຸງຄຸນ, ມຸງຄຸນນັ້ນຄືຄວາມຢູ່ດີມີແຮງ, ຢູ່ເຢັນເປັນສຸກ, ຄວາມປັກກຸມຊຸ່ມເຢັນ, ປາສະຈາກທຸກໂສກໂລກໄພ. ອັນນີ້ຕາມຄວາມເຂົ້າໃຈຂອງຄົນທົ່ວໆໄປ, ເຊິ່ງເຂົ້າໃຈໄດ້ວ່າ ຄັນສູດມຸງຄຸນແລ້ວ ຈະຫາຍທຸກ, ຫາຍໂສກ, ຫາຍໂລກ, ຫາຍໄພ, ຫາຍເຄາະ, ຫາຍເຂັນ, ຄືດັ່ງອຳນາດ ຄືດັ່ງຄຳທີ່ທ່ານອາຈານເພິ່ນກ່າວຄຳອາລາທະນານັ້ນວ່າ ວິປະຕິປະຕິພະຫາຍະ ສັບພະສຳປະຕິສິດທິຍາ ສັບພະທຸກຂະ ສັບພະພະຍະ ສັບພະໂລຄະ ວິນາສາຍະ ປະລິດຕັງ ບຣູທະມັງຄະລັງ. ແປເອົາຄວາມວ່າ ປະລິດຕະທຳອັນໃດ ອັນຈັກປະສິດທິໃຫ້ໄດ້ມຸງຄຸນ, ຂໍນິມົນພະສົງເຈົ້າຈົ່ງສູດປະລິດຕະອັນນັ້ນ ເພື່ອໃຫ້ໝູ່ຂ້ານ້ອຍຫາຍທຸກຫາຍໂສກ ຫາຍໂລກຫາຍໄພ ເປັນຕົ້ນ. ບັດນີ້ພວກເຮົາພາກັນເຮັດ ພາກັນສູດມາຫຼາຍໆປີ, ປີໜຶ່ງໆກໍນັບບໍ່ຖ້ວນ, ກໍຍັງບໍ່ຫາຍທຸກ ບໍ່ຫາຍໂລກ ບໍ່ຫາຍໄພເທື່ອ, ເພາະເຮົາບໍ່ຮູ້ວ່າມຸງຄຸນທີ່ແທ້ຈິງຄືຫຍັງແທ້. ມີຄັ້ງໜຶ່ງ ຄົນພານພາກັນຖຽງກັນຕ່າງໆນານາ, ໂພ ຜູ້ຄົນທັງຫຼາຍພາກັນຖຽງກັນຕ່າງໆນານາ ເປັນຕົ້ນວ່າບາງຄົນວ່າສຽງທີ່ມ່ວນອອນຊອນຫູເປັນມຸງຄຸນ, ບາງຄົນວ່າອາຫານແຊບໆເປັນມຸງຄຸນ. ຖຽງກັນໄປຖຽງກັນມາເປັນເວລາ 12 ປີ ຈົນເດືອດຮ້ອນໄປເຖິງເທວະດາ, ຈົນພະອິນພາເຂົ້າເຝົ້າພະພຸດທະເຈົ້າ ແລ້ວທູນຖາມພະພຸດທະອົງ. ພະພຸດທະເຈົ້າຈຶ່ງຕັດມຸງຄຸນ 38 ປະການ ດັ່ງຈະອະທິບາຍນຳມາໃຫ້ທ່ານທັງຫຼາຍໄດ້ຮັບຟັງຕໍ່ໄປນີ້. ປະການທີໜຶ່ງ ອະເສວະນາຈະພາລານັງ ຊຶ່ງເປັນຄາຖາໝວດໜຶ່ງນີ້ວ່າ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ. ມຸງຄຸນຂໍ້ທີໜຶ່ງນັ້ນວ່າ ອະເສວະນາຈະພາລານັງ ຢ່າໄດ້ໄປຢູ່ໃກ້ເປັນໝູ່ກັບຄົນພານ ຊາດທີ່ແນວບໍ່ດີ ໃຫ້ຫຼີກໄກໜີເວັ້ນ. ຄົນພານໝາຍເຖິງຄົນທີ່ມີຄວາມຄິດທີ່ບໍ່ດີ, ການກະທຳທີ່ບໍ່ດີ, ນຳພາຊັກຈູງໝູ່ຄູ່ໄປໃນທາງເສື່ອມ, ໄປໃນທາງບໍ່ດີ, ເປັນຕົ້ນວ່າ ຊວນໃຫ້ໝູ່ເພື່ອນໄປຫຼິ້ນການພະນັນ, ຊວນໃຫ້ໝູ່ເພື່ອນໄປດື່ມຂອງມົນເມົາ, ໄປລັກ, ໄປຂະໂມຍ ເປັນຕົ້ນ. ອັນນີ້ຄົນພານເພິ່ນຈຶ່ງວ່າ ອະເສວະນາຈະພາລານັງ ບໍ່ໃຫ້ຄົບຄົນພານ. ຂໍ້ທີສອງ ປັນດິຕານັນຈະເສວະນາ ຊາດທີ່ເມທາເຊື້ອບັນດິດໂຕ ຕອນນັກປາດ ຜູ້ສະຫຼາດຮອບຮູ້ ໃຫ້ເອົາເກື້ອກ່ອມສະຫາຍແທ້ແລ້ວ. ຄວາມໝາຍມຸງຄຸນຂໍ້ທີສອງ ກໍຄືໃຫ້ຄົບຫາບັນດິດ ຜູ້ທີ່ມີປັນຍາ, ຜູ້ທີ່ມີຄວາມສາມາດ, ຜູ້ທີ່ເປັນຄົນດີ, ເອົາໂຕເຂົ້າໄປໃກ້, ເອົາໂຕເຂົ້າໄປຫາ. ທ່ານຈະໄດ້ປະໂຫຍດ, ໄດ້ຄວາມຈະເລີນຈາກຜູ້ທີ່ເປັນບັນດິດ, ຜູ້ທີ່ມີປັນຍານັ້ນເອງ. ມຸງຄຸນຂໍ້ທີສາມ ປູຊາຈະປູຊະນີຍານັງ ຄົນດີນັ້ນຄວນບູຊາເອົາແບບຢ່າງ, ຍ່າງຕາມຫຼັງເພິ່ນຜູ້ຈັ່ງຊັ້ນ ມີແຕ່ໄດ້ບໍ່ເສຍທ່ານເອີຍ. ການເທີດທູນບູຊາບຸກຄົນທີ່ຄວນບູຊາ, ການເອົາແບບຢ່າງ, ຢ່າງເຊັ່ນ ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ, ຜູ້ທີ່ເປັນບໍລົມຄູແຫ່ງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຕັດສະຮູ້ຊອບໄດ້ດ້ວຍພະອົງເອງ. ເອົາເພິ່ນມາເປັນແບບຢ່າງ, ມາເປັນກຳລັງໃຈ, ເອົາພະພຸດທະເຈົ້າມາເປັນເປົ້າໝາຍ, ມາເປັນທີ່ເພິ່ງ, ເປັນພະລັງແຮງໃຈ, ເອົາພະອະລະຫັນຜູ້ປະພຶດດີປະຕິບັດຊອບ ມາເຄົາລົບບູຊາ ແລະ ປະຕິບັດຕາມເພິ່ນ. ນີ້ຄືມຸງຄຸນຂໍ້ທີສາມ. ເອຕັມມັງຄະລະມຸດຕະມັງ ຊຶ່ງແປວ່າ ອັນນີ້ແລ້ວຄືມຸງຄຸນອັນປະເສີດ, ໃຫ້ເຈົ້າຈຳຈື່ໄວ້, ຄຳພະເຈົ້າໄດ້ສັ່ງສອນທ່ານເອີຍ. ຄວາມໝາຍທີ່ກ່າວມາສາມຂໍ້ນີ້ ເປັນສິ່ງທີ່ເປັນມຸງຄຸນ, ຜູ້ໃດເຮັດຕາມ, ຜູ້ໃດກະທຳຕາມ, ກໍຈະມີຄວາມຈະເລີນກ້າວໜ້າ. ສຳລັບຄາຖາໝວດທີສອງວ່າ ປະຕິຮູປະເທສາວາໂສ ຈະ ປຸບເພ ຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕຳມັງຄະລະມຸດຕະມັງ. ແບ່ງອອກມາເປັນສາມມຸງຄຸນ ໄດ້ແກ່ ມຸງຄຸນຂໍ້ທີ 4 ວ່າ ປະຕິຮູປະເທສະວາໂສ ຈະ ນັ້ນ ການຢູ່ໃນປະເທດອັນສົມຄວນ, ຢູ່ໃນເຂດປະເທດທີ່ສົມບູນ, ທັງບຸກຄົນ, ສິ່ງຂອງ, ລ້ວນແຕ່ແນວດີພ້ອມ. ຖ້າເຮົາຢູ່ໃນປະເທດທີ່ເໝາະສົມ, ໃນສະຖານທີ່ບ່ອນຢູ່ທີ່ເໝາະສົມ ກໍເປັນມຸງຄຸນໄດ້ຄືກັນ. ເຂົ້າປາອາຫານ, ສັງຄົມ, ວັດທະນະທຳ ພຽບພ້ອມໄປດ້ວຍຄຸນງາມຄວາມດີ ກໍຈັດວ່າເປັນມຸງຄຸນໃນຂໍ້ທີ 4 ນີ້. ມຸງຄຸນຂໍ້ທີ 5 ວ່າ ປຸບເພ ຈະກະຕະປຸນຍະຕາ ຄວາມເປັນຜູ້ເຄີຍເຮັດບຸນມາໃນປາງກ່ອນ, ໝາຍເຖິງອະດີດທີ່ຜ່ານມາ ເຄີຍເຮັດບຸນສຸນທານມາແລ້ວ, ບຸນຄວນສ້າງບາລະມີພ້ອມພຳ, ທຳແຕ່ດີໃຈໃຈ, ໃຜບໍ່ຍ້ອງກະຊ່າງເຂົາ. ບຸນຄຸນງາມຄວາມດີເຮັດໄດ້ທຸກເວລາ. ເພິ່ນຈຶ່ງວ່າເຮັດບຸນໄວ້ຢູ່ທີ່ກາຍ ພາເຮົາໄປໄດ້ທຸກທີ່. ຊັບສິນອື່ນທີ່ເຮົາມີ ຖິ້ມທັນທີເມື່ອເຮົາຕາຍ. ດອກໄມ້ບານເມື່ອເຖິງເວລາ, ບຸນກຸສົນທີ່ເຮົາສະສົມມາ ເມື່ອເຖິງເວລາຈະສົ່ງຜົນເອງ. ຖ້າເຮົາເຮັດຄວາມດີຢູ່ຕະຫຼອດເວລາ ເປັນບຸນເປັນບາລະມີ ຈະສົ່ງຜົນເຮົາໃນເວລາໃດກໍເວລາໜຶ່ງ, ຖືວ່າເປັນມຸງຄຸນ. ນີ້ໃນມຸງຄຸນທີ 5. ມຸງຄຸນທີ 6 ວ່າ ອັດຕະສຳມາປະນິທິຈະ ການຕັ້ງຕົນໄວ້ໃນທີ່ຊອບຖືກຕ້ອງແລ້ວ, ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ, ບໍ່ມີໃຈເອນອຽງຫວັ່ນໄຫວໄປທາງຮ້າຍ, ໃຜຊິຕີທັງຄ້າຍ ທັງເມືອງກະບໍ່ງ່ຽງ, ມີແຕ່ຕັ້ງທ່ຽງໄວ້ ບໍ່ໄດ້ຖິ້ມຝ່າຍດີ ທ່ານເອີຍ. ອັນນີ້ໝາຍຄວາມວ່າ ຕັ້ງຕົນຕັ້ງໃຈໄວ້ຖືກຕ້ອງ, ຕັ້ງໝັ້ນຢູ່ໃນຄຸນງາມຄວາມດີ, ບໍ່ເອນອຽງ, ບໍ່ຄອນແຄນ, ໃຜຈະວ່າຫຍັງກໍຕາມ, ຈະຍຸຍົງສົ່ງເສີມໃຫ້ໄປເຮັດຄວາມຊົ່ວກໍບໍ່ໄປ, ເພາະໄດ້ຕັ້ງຕົນໄວ້ຊອບແລ້ວ. ຍົກຕົວຢ່າງວ່າ ຄົນທີ່ມີຄວາມຊື່ສັດສຸດຈະລິດ, ບໍ່ມີໂກງໃນການທຳໜ້າທີ່ວຽກງານ, ບໍ່ຄົດໃນຂໍ້ ບໍ່ງໍໃນກະດູກ. ຄົນອື່ນຈະວ່າ ໂອ້ຍ ຖ້າເຈົ້າບໍ່ໂກງ, ຖ້າເຈົ້າບໍ່ເກັບເລັກປະສົມນ້ອຍ, ເຈົ້າກໍຈະບໍ່ມີລວຍຂຶ້ນກວ່າເກົ່າຫຼອກ. ເຈົ້າຕ້ອງມີຫຍິບມີຈັບ ລັກເຊື່ອງໄວ້ແດ່ ເຖິງຈະພໍກິນ. ເຖິງຄົນອື່ນຈະວ່າລັກສະນະແບບນີ້ປານໃດ, ຖ້າເຮົາຕັ້ງຕົນໄວ້ຊອບ, ຕັ້ງຕົນໄວ້ໃນຄຸນງາມຄວາມດີ, ມີສັດຈະເປັນຂອງຕົນເອງແລ້ວ, ກໍຈະບໍ່ຫວັ່ນໄຫວໄປມີຄວາມຄິດທີ່ໂລບລ້ຽວຄືຄົນອື່ນທີ່ເຂົາເວົ້າມາ. ອັນນີ້ຈະເປັນມຸງຄຸນອັນສູງສຸດຂອງຊີວິດ. ທັງສາມຂໍ້ ຄືຂໍ້ທີ 4 ຂໍ້ທີ 5 ຂໍ້ທີ 6 ທີ່ວ່າມານີ້ ເປັນມຸງຄຸນປະເສີດ, ມຸງຄຸນເລີດແທ້ໆ. ໃຜຢາກໄດ້ໃຫ້ເຮັດຕາມນີ້ ທ່ານເອີຍ. ຄາຖາໝວດທີ 3 ວ່າ ພ ພາຫູສັດຈັນຈະ ສິບປັນຈະ ວິນະໂຍ ຈະ.